ບ້ານນ້ອຍໆ ຢູ່ພູເຂົາ ຢູ່ກັບອາກາດເຢັນໆນະພີ່ນ້ອງ. ຍາມຄ່ຳຍາມແລງກະເຫັນພໍ່ແມ່ພີ່ນ້ອງຊາວບ້ານບ້ານເຮົາຕຳເຂົ້າ ຕຳແບບວິຖີຊາວບ້ານ ກັບລູກກັບຄອບຄົວ ກໍມີຄວາມສຸກແບບບ້ານໆ ແບບພາສາບ້ານເຮົາຫັ້ນແຫຼະ. ແຕ່ຖ້າເປັນຄົນໃນເມືອງນີ້ພີ່ນ້ອງ ເຂົາເຈົ້າຈະກິນອາຫານທີ່ສຳເລັດ ຫຼືວ່າຊື້ເອົາໃນຕະຫຼາດ, ແຕ່ບ້ານນອກເຮົາກໍມີແຕ່ອາໄສແບບນີ້ແຫຼະພີ່ນ້ອງ. ມາແຕ່ໄຮ່ແຕ່ສວນກະເອົາຟືນມາຕັ້ງແຕ່ໄຮ່ ແລ້ວກໍມາ. ເອົ້າ ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະກັບເຂົ້າມາໝູ່ບ້ານຊົນນະບົດອີກບ້ານໜຶ່ງພີ່ນ້ອງ, ໝູ່ບ້ານທີ່ວ່າບໍ່ມີສັນຍານໂທລະສັບ, ໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ. ບ້ານນີ້ບ່າວສົມບູນກະກາຍໄປກາຍມາຢູ່ດອກ. ບ້ານນີ້ກໍເປັນທາງຜ່ານລະຫວ່າງທາງເຂົ້າບ້ານແມ່ ພໍ່ຕາແມ່ຍາຍຂອງບ່າວສົມບູນພີ່ນ້ອງ. ບ້ານນີ້ຈະເປັນຢູ່ເຄິ່ງກາງລະຫວ່າງບ້ານນາຫາບ້ານວັງມ່ວງ ບ້ານພໍ່ຕາຂອງບ່າວສົມບູນພີ່ນ້ອງ. ໄປທາງໃດນີ້? ພາກັນໄປໃສ? ຮະ? ບໍ່ ແມ່ສະອາດ ພໍຈະແຫຼະ. ຜູກແຂນໃຜນະ? ເຂົາວ່າຜູກແຂນໃຜ? ຜູກແຂນປຸ ເຂົາເຮັດຫຍັງ? ຊາວບ້ານບ້ານນາພີ່ນ້ອງ ຫຼັ່ງມາເພື່ອມາຜູກແຂນ ຜູກແຂນໃຫ້ພີ່ນ້ອງເຂົາເຈົ້າຢູ່ບ້ານລັງກົນນີ້ພີ່ນ້ອງ. ມື້ນີ້ກະເຫັນແສງແດດນະພີ່ນ້ອງ ກະຖືວ່າເປັນບັນຍາກາດດີເດ້ພີ່ນ້ອງເອີຍ. ເພາະວ່າຝົນກະບໍ່ໄດ້ຕົກຫຼາຍມື້ແລ້ວພີ່ນ້ອງ ປະມານສາມມື້ນີ້ແຫຼະພີ່ນ້ອງ ຝົນບໍ່ຕົກ. ມື້ນີ້ເຫັນແດດ ແຕ່ວ່າມີລົມພັດຕະຫຼອດເລີຍພີ່ນ້ອງ ສາຍລົມນີ້ບໍ່ຂາດເລີຍ ແຕ່ວ່າລົມພັດຕາດໆຕະຫຼອດພີ່ນ້ອງ. ເຖິງແມ່ນຝົນບໍ່ຕົກ ແຕ່ອາກາດກະດີ ອາກາດກະເຢັນນະພີ່ນ້ອງ ບ້ານໂຕນີ້ນະ. ເຂດນີ້ສ່ວນຫຼາຍມີພູຜາກະຢ່າພີ່ນ້ອງ ແຕ່ວ່າຄືແບບມີລົມຕະຫຼອດນະພີ່ນ້ອງເອີຍ. ເຖິງຈະບັງພູບັງຜາກະຢ່າພີ່ນ້ອງ ແຕ່ວ່າລົມຈະພັດຕະຫຼອດທັງເວັນເລີຍພີ່ນ້ອງ ທັງກາງເວັນທັງກາງຄືນເລີຍນະ. ບໍ່ມີຈັກເທື່ອວ່າອາກາດຊິສະຫງັດ ແບບວ່າບໍ່ມີລົມຈະດີນະພີ່ນ້ອງ. ລົມພັດດີຂະໜາດພີ່ນ້ອງເອີຍ ອາກາດກະສົດຊື່ນ ມີຕົ້ນໄມ້ຫຼາຍ ບໍ່ຮ້ອນ ແລະກະບໍ່ໜາວ ພໍດີຢູ່ກາງເວັນພີ່ນ້ອງ. ແຕ່ຖ້າກົກກາງຄືນອາກາດຈະເຢັນໜ້ອຍໜຶ່ງ ເພາະວ່າຍາມກາງຄືນນະພີ່ນ້ອງ ເຂດນີ້ມັນເປັນເຂດພູສູງ ຫຼືວ່າສູງກວ່າລະດັບນ້ຳທະເລ ເຮັດໃຫ້ອາກາດຢາກວ່າເຢັນເດ້ພີ່ນ້ອງເອີຍ. ຍາມແລງໆຈັ່ງຊີ້ພີ່ນ້ອງ ເຂົາກໍຈະເຫັນຊາວບ້ານເຂົາເຈົ້າຕຳເຂົ້າພີ່ນ້ອງ ເພາະວ່າບ້ານນີ້ມັນຈະບໍ່ມີໄຟຟ້ານະພີ່ນ້ອງ ມີແຕ່ໂຮງສີແບບປະຖົມປະຖານແບບຄືລຸ້ນເກົ່າແບບນີ້ລະພີ່ນ້ອງເອີຍ. ອັນນີ້ຄືໂຮງສີຍຸກເກົ່າຂອງພີ່ນ້ອງບ້ານເຮົາ. ໂອ້ ອາລີສູ້ເນາະ ອາລີເນາະ. ອາລີເມື່ອຍບໍ່? ມັນມາຫາກິນຮຳຢູ່ເນາະ ສະບາຍອີ່ຫຼີ. ໝົດແລ້ວ ພໍ່ດົງເມື່ອຍນະ. ຕົວນີ້ບໍ່? ຕົວນັ້ນບໍ່? ເຮືອນລາວກໍບໍ່ໄດ້ໄກເດ້ພີ່ນ້ອງ ຢູ່ໃກ້ໆນີ້ ຫຼັງນີ້ພີ່ນ້ອງນະ. ລາວກໍມາເປັນໄພ້ບ້ານນີ້ນະພີ່ນ້ອງ ລາວເປັນຄົນຢູ່ບ້ານທ່າພີງພີ່ນ້ອງ ບ້ານເກີດເມືອງນອນຢູ່ທ່າພີງ ກໍມາເປັນໄພ້ຢູ່ບ້ານລັງກົນນີ້ແຫຼະພີ່ນ້ອງ. ກໍມາ ສ່ວນຫຼາຍຜູ້ຍິງຊົນເຜົ່າບລູເນາະ ວຽກຫຼັກໆເຂົາເຈົ້າຈະແມ່ນ ອັນທີໜຶ່ງແມ່ນຫາຟືນ ນອກຈາກຫາຟືນແລ້ວກະຫາກິນພີ່ນ້ອງ ຫາກິນແບບຊ້ອນປູຊ້ອນປາຕາມຫ້ວຍຕາມເຊເດ້ ແລ້ວກະອັນຮອງມາກະຕຳເຂົ້າ. ຖືວ່າວຽກເຮືອນນີ້ມັນຢາກຫຼາຍແດ່ພີ່ນ້ອງ ວຽກຂອງຜູ້ຍິງຊາວບ້ານຊົນເຜົ່າບລູເຮົານີ້ພີ່ນ້ອງ. ມີແຕ່ຕົ້ນຕຸ້ຍເນາະ ໝູເນາະ. ເມື່ອຍ ເມື່ອຍເບີນຕິອາລິ? ຮະ? ເບີນ ເບີນ ກະເບເບີນແລ້ວເນາະ ກະເບເນາະ. ເບເລີຍເບີນ. ເຢຍນຳ ມັນຖືກງາໄມ້ບໍ່? ຕະຄູ່ມື້ບໍ່ ຕະນີ້? ເອີ ຕະຄູ່ມື້. ຄືບໍ່ຕຳໄວ້ຫຼາຍໆ ບາດດຽວ ບັດໃຫ້ແລ້ວເລີຍນະ ຕຳເທື່ອລະສອບເລີຍບໍ່ໄດ້ບໍ່? ເອີ. ວ່າເມືອຕະເທື່ອລະກະສອບໂລດ ໝູ່ກະສອບໂລດ ຕະເບິ່ນ ບໍ່ໄດ້ບໍ່? ຍາກບາງຜູ້ຕະດັງນະ. ບໍ່ຮູ້ພາສາລົມກັນເນາະ. ເອີ. ອັນນີ້ຄືເຂົ້າໄຮ່ເດ້ພີ່ນ້ອງເດ້ ຄືເຂົ້າໄຮ່ເດ້ພີ່ນ້ອງ ເຂົ້າໄຮ່ເຂົາເຈົ້າເຮັດ ແລ້ວຊິວ່າເປັນເຂົ້າທີ່ວ່າປອດສານພິດ ປອດສານເຄມີພີ່ນ້ອງ. ໝູ່ບ້ານນ້ອຍໆ ຢູ່ພູເຂົາ ຢູ່ກັບອາກາດເຢັນໆນະພີ່ນ້ອງ. ຍາມຄ່ຳຍາມແລງກະເຫັນພໍ່ແມ່ພີ່ນ້ອງຊາວບ້ານບ້ານເຮົາຕຳເຂົ້າ ຕຳແບບວິຖີຊາວບ້ານ ແບບດັ້ງເດີມທີ່ວ່າຢູ່ເຂດອື່ນຫັ້ນບໍ່ຢາກເຫັນເລີຍພີ່ນ້ອງເດ້. ຢູ່ເຂດໃນເມືອງ ຫຼືວ່າເຂດທີ່ວ່າທາງເຂົ້າເຖິງ ໄຟຟ້າເຂົ້າເຖິງນະ ບໍ່ມີອັນລະບົບຕຳເຂົ້າແບບໃຊ້ມືເອົາແບບນີ້ນະພີ່ນ້ອງ. ມີແຕ່ເຂດນີ້ແຫຼະ ເພາະວ່າມັນບໍ່ມີໄຟຟ້າ ແລ້ວກະເຂົາເຈົ້າຍັງຮັກສາຮີດເກົ່າຂອງເດີມ ແບບຮູບແບບການລົງຊີວິດກໍຍັງແບບຍັງຄືເກົ່າຢູ່ພີ່ນ້ອງ. ສີກະໝໍເມື່ອຍ ເມື່ອຍ ເມື່ອຍເລີຍ ແຕ່ເກີດອັນລັງກົນນີ້. 10 ປີ 10 ປີລະ. ໂອ້ ກໍຖືວ່າມາຢູ່ນີ້ດົນແລ້ວເນາະ. ອາຍຸເມື່ອຍນີ້ສີກະໝໍ? ບໍ່ຮູ້ວ່າ ລາວມາຢູ່ບ້ານລັງກົນນີ້ 10 ປີແລ້ວພີ່ນ້ອງ. ຖືວ່ານັ້ນ ກ່ອນໃນຊິນະ ກ່ອນນະ ກ່ອນອາດໄປໃນເຊີງເຈັດບາດ. ເອີ ເກີດກະມູນນຳ. ເອີ ຍັງບໍ່? ຍັງເກີດ. ເອີ ລູກລາວຍັງນ້ອຍຢູ່ພີ່ນ້ອງ ລາວມາຢູ່ໄດ້ 10 ປີ. ລ້ຽງໝູກໍຕັ້ງງ່າຍເດ້ພີ່ນ້ອງເອີຍ ແບບວ່າຕຳເຂົ້າແລ້ວກະຜັດຂີ້ແກບ ຮຳມັນເຫ່ຍລົງໃສ່ແຖວນີ້ ໝູກໍກິນເລີຍພີ່ນ້ອງ. ພີ່ນ້ອງກໍສັງເກດເບິ່ງ ໝູເຂົາເຈົ້າກໍບໍ່ຄ່ອຍມີໂຕຈ່ອຍເດ້ພີ່ນ້ອງ ມີແຕ່ໂຕຕຸ້ຍໆເດ້. ຫາກິນຕາມທຳມະຊາດ ຖືວ່າມັນໄດ້ກິນສາລະພັດທຸກຢ່າງພີ່ນ້ອງ ກິນເຜືອກ ກິນມັນ ເພາະວ່າເຂົາເຈົ້າບໍ່ໄດ້ປູກ ກິນເຂົ້າຕົກ ກິນຮຳ ກິນທຸກຢ່າງ ກໍຖືວ່າລ້ຽງກໍແບບບໍ່ໄດ້ສີດວັກຊີນ ບໍ່ໄດ້ລົງທຶນຫຼາຍພີ່ນ້ອງ ຖືວ່າລ້ຽງແບບຕາມເປັນຕາມເກີດ ຕາມທຳມະຊາດ. ແຕ່ວ່າໝູນີ້ ເຂດນີ້ລາຄາຢາກແພງແດ່ພີ່ນ້ອງ ສ່ຳນີ້ ໂຕສ່ຳນີ້ນີ້ພີ່ນ້ອງ ໂຕສ່ຳນີ້ລາຄາມັນກະປະມານ 3 ລ້ານພີ່ນ້ອງ 3 ລ້ານກະຈະຕົກຢູ່ 5,000 ບາດພີ່ນ້ອງເອີຍ ໂຕສ່ຳນີ້ຕົກຢູ່ 5,000 ບາດນະ ຖ້າເປັນເງິນບາດ. ທຸກໆມື້ນະ ຜູ້ຍິງຜູ້ທີ່ວ່າມາເປັນໄພ້ຂອງຊາວຊົນເຜົ່າບລູ ຈະໄດ້ເຮັດທຸກຢ່າງພີ່ນ້ອງເອີຍ ຄືດັ່ງບ່າວສະໝຸນເວົ້າ ເຮັດແທນຜົວ ເພາະວ່າຜູ້ຍິງຈະຮັບພາລະຫຼາຍກວ່າຜົວໜ້ອຍໜຶ່ງພີ່ນ້ອງ ເພາະວ່າຄອບຄົວຈະມີກິນມີຢາກກໍຂຶ້ນຢູ່ກັບຜູ້ຍິງເດ້ພີ່ນ້ອງນະ. ຜູ້ຊາຍນີ້ສ່ວນຫຼາຍເຂົາເຈົ້າຈະວຽກບໍ່ໜັກພໍປານໃດພີ່ນ້ອງ. ມື້ນີ້ລົມກໍຢາກແຮງນະພີ່ນ້ອງ ເພິ່ນພັດເຂົ້າກໍເຮັດໃຫ້ເຂົ້າຢາກປິວອອກຈາກກະດົ້ງເບິດພີ່ນ້ອງເອີຍ ເພາະວ່າລົມແຮງອີ່ຫຼີພີ່ນ້ອງ. ສຳລັບເຂົາເຈົ້າຕຳເຂົ້ານີ້ພີ່ນ້ອງ ເຂົາເຈົ້າຕຳຢູ່ສາມເທື່ອ ຖືວ່າສຳເລັດພີ່ນ້ອງ. ຕຳເທື່ອທຳອິດ ແລ້ວກໍຜັດ ຫຼັງຈາກຜັດແລ້ວກໍຕຳອີກ ຕຳອີກ ແລ້ວກໍຜັດເທື່ອທີສອງ ແລ້ວກໍຜັດເທື່ອທີສອງ ແລ້ວກໍຕຳອີກ ແລ້ວຜັດເທື່ອທີສາມ ຖືວ່າແລ້ວເລີຍ ສາມເທື່ອພີ່ນ້ອງ ຈຶ່ງສາມາດເປັນເຂົ້າເອົາມາໜຶ້ງ ເອົາມາໝ້າມາໜຶ້ງໄດ້ພີ່ນ້ອງ. ອັນນີ້ກໍກວ່າຈະໄດ້ກໍບໍ່ແມ່ນທຳມະດາເລີຍພີ່ນ້ອງ. ການຕຳເຂົ້ານີ້ກໍຈະໃຊ້ເວລາຢູ່ປະມານ 30 ນາທີພຸ້ນແຫຼະພີ່ນ້ອງ ກວ່າຈະແລ້ວເຂົ້າອັນໜຶ່ງນະ ກໍໃຊ້ເວລາ 30 ນາທີ ຫຼືວ່າ 40 ພຸ້ນແຫຼະພີ່ນ້ອງ. ລົມແຮງອີ່ຫຼີພີ່ນ້ອງເອີຍ ມື້ນີ້ລົມຕາດໆເລີຍ. ບ້ານສວນ ບ້ານສວນ ແນວເຕ ອີຫຍັງເຕນະ ໄມ້ບິກ. ອໍ ເພິ່ນກຳລັງຊິປູກໄມ້ບິກເດ້ນີ້ພີ່ນ້ອງເອີຍ. ຖືວ່າເຂົາເຈົ້າກຳລັງເອົາເບ້ຍມາ ເຂດນີ້ຖືວ່າເຂົາເຈົ້າເລີ່ມປ່ຽນວິທີປູກແບບໃໝ່ແລ້ວພີ່ນ້ອງ. ແຕ່ກ່ອນນະ ເຂົາເຈົ້າປູກມີແຕ່ຢາງໂບງກັບຕົ້ນໄມ້ກິນໝາກ ແຕ່ດຽວນີ້ເຂົາເຈົ້າຫັນມາປູກໄມ້ບິກ ຢາງໂບງນີ້ເຂົາເຈົ້າກໍເຊົາຢາກປູກແລ້ວພີ່ນ້ອງ ເນື່ອງຈາກວ່າໄມ້ໂບງ ຢາງໂບງມັນກະຮັກສາຍາກນີ້ພີ່ນ້ອງເອີຍ. ອັນນີ້ບໍ່ ໜຶ້ງເຂົ້າກັບຕາລ່າງເລີຍເນາະ. ເທິງເຮືອນບໍ່ມີເຮືອນຄົວບໍ່? ມີຢູ່ ມັນຮ້ອນ. ມາທາງລ່າງຊິລົມແຮງຊິກະຢາກນານສຸກແລ້ວບາດນີ້ ເພາະວ່າລົມນີ້ແຮງອີ່ຫຼີ ລົມນີ້ພີ່ນ້ອງເອີຍ. ຍາມແລງໆກະມາແຕ່ໄຮ່ແຕ່ສວນ ເພິ່ນກະໜຶ້ງເຂົ້າໄວ້ນີ້ພີ່ນ້ອງ ກະນັ່ງກັບລູກກັບຄອບຄົວ ກະມີຄວາມສຸກແບບບ້ານໆ ແບບພາສາບ້ານເຮົາຫັ້ນແຫຼະ. ແຕ່ຖ້າເປັນຄົນໃນເມືອງນີ້ພີ່ນ້ອງ ເຂົາເຈົ້າຈະກິນອາຫານທີ່ສຳເລັດ ຫຼືວ່າຊື້ເອົາໃນຕະຫຼາດ ແຕ່ບ້ານນອກເຮົາກະມີແຕ່ອາໄສແບບນີ້ແຫຼະພີ່ນ້ອງ. ມາແຕ່ໄຮ່ແຕ່ສວນກະເອົາຟືນມາຕັ້ງແຕ່ໄຮ່ ແລ້ວກະມາດັງໜຶ້ງເຂົ້າ ສ່ວນຫຼາຍຈະກະໃຊ້ແບບທຳມະຊາດ ແລ້ວກະປະຢັດລາຍຈ່າຍນະພີ່ນ້ອງນະ. ອັນນີ້ຄືວິຖີຊີວິດຢູ່ແບບມີຄວາມສຸກນະພີ່ນ້ອງ. ແຍະນຶມສະໄລນະບໍ່ປີ? ແຍະນຳມາສັກ ໝົດແລ້ວ ໝົດແລ້ວ. ຢູ່ແຄມເຊນີ້ບໍ່? ເອີ ແຄມເຊມັນໝົດຕາຍແລ້ວ ມັນກຳລັງມັນຈະອອກຢູ່ກົງ ມັນແດດແຮງ ຝົນບໍ່ຕົກຕິ? ເອີ ຝົນບໍ່ຕົກ. ຄືວ່າດິນຊາຍຈັກຮ້ອນແດ່ເນາະ ຕົກມັນກໍຕົກບໍ່ແຮງ. ເອີ ຕົກບໍ່ແຮງ ດິນຊາຍມັນຮ້ອນ. ຄັນແຖວພູຫັ້ນຊິໄຄແດ່ໜ້ອຍໜຶ່ງ. ມື້ນີ້ອາກາດດີແຮງໆນະພີ່ນ້ອງເອີຍ ຖືວ່າລົມນີ້ພັດເບິດມື້ເລີຍພີ່ນ້ອງ ກັບມີແສງແດດນະພີ່ນ້ອງ ມີແສງແດດແບບວ່າບວກກັບສາຍລົມ ອາກາດແບບວ່າພໍດີຢູ່ພີ່ນ້ອງ ອຸນຫະພູມກະບໍ່ໄດ້ຮ້ອນແຮງນະພີ່ນ້ອງ. ມື້ນີ້ 28 ອົງສາເຊ ມື້ນີ້ອຸນຫະພູມ. ຖ້າເປັນຕອນແລງອີກຈັກໜ້ອຍນີ້ພີ່ນ້ອງ ປະມານ 5 ໂມງຂຶ້ນເມືອນີ້ ອຸນຫະພູມຈະຫຼຸດລົງອີກ ຈະເຫຼືອຢູ່ 25 ຕອນ 1 ທຸ່ມຂຶ້ນເມືອຈະເຫຼືອຢູ່ 23 24 ຫຼຸດລົງໄປອີກກະປະມານ 20 ອົງສາ ຕອນກາງຄືນກະພໍດີນອນຫຼັບຄັກພີ່ນ້ອງ. ບັນຍາກາດນີ້ດີແຮງອີ່ຫຼີພີ່ນ້ອງເອີຍ ບັນຍາກາດນີ້ ເຮົາຢືນຢູ່ຈຸດນີ້ຖືວ່າເປັນຈຸດທາງຫຼັງບ້ານນະພີ່ນ້ອງ ບ່າວສະກຸນຢືນຢູ່ທາງຫຼັງບ້ານນີ້ ເຂົາເຈົ້າຈະປູກຕົ້ນໄມ້ເຕັມເລີຍພີ່ນ້ອງເອີຍ. ເປັນຕົ້ນໄມ້ດູ່ລາຍແຫຼະພີ່ນ້ອງ ໄມ້ດູ່ລາຍທີ່ມີລາຄາແພງ ສ່ວນຫຼາຍເຂົາເຈົ້າຈະປູກໄວ້ຕາມດິນເປົ່າວ່າງທາງຫຼັງບ້ານນະພີ່ນ້ອງ. ດິນກະຜູ້ໃດດຸ ຜູ້ໃດຖາງຫຼາຍກະໄດ້ຫຼາຍ ຜູ້ໃດຂີ້ຄ້ານກະຖືວ່າໄດ້ໜ້ອຍພີ່ນ້ອງ. ດິນເຂດນີ້ຖືວ່າບໍ່ມີໃບຕາດິນຕາດອນຫຍັງດອກພີ່ນ້ອງ. ເຂດທາງຫຼັງມາທາງນີ້ນະ ແມ່ນເປັນດິນເປົ່າວ່າງເບິດພີ່ນ້ອງເອີຍ. ຜູ້ໃດດຸມາປູກກົກໄມ້ໃສ່ ຜູ້ນັ້ນກໍໄດ້ເປັນເຈົ້າຂອງພີ່ນ້ອງ. ແຕ່ຖ້າຜູ້ໃດບໍ່ຢາກປູກ ຂີ້ຄ້ານແດ່ ກະບໍ່ໄດ້ດິນຫຼາຍນຳໝູ່ພີ່ນ້ອງເອີຍ. ຕໍ່ໜ້າໄປໃນອະນາຄົດກະເວົ້າບໍ່ໄດ້ພີ່ນ້ອງ ບາງເທື່ອເຂດນີ້ອີກ 10 ປີຂ້າງໜ້າ ບາງເທື່ອມັນຈະເລີນນະພີ່ນ້ອງ ມີດິນຫຼາຍກະຖືວ່າຈະໄດ້ປຽບແດ່ໜ້ອຍໜຶ່ງພີ່ນ້ອງ. ແຕ່ວ່າຕອນນີ້ນະ ເຂົາເຈົ້າຍັງບໍ່ທັນເຮີວ່າເຮັດຮົ້ວເຮັດສວນອ້ອມເອົາດິນຫຼາຍດອກພີ່ນ້ອງ. ເຂົາເຈົ້ານິຍົມກັນແຕ່ລ້ຽງສັດນີ້ລະ ຄືສັດລ້ຽງຄືງົວນີ້ນະພີ່ນ້ອງ ຈະມີທຸກໆຫຼັງເຮືອນພີ່ນ້ອງ. ຕ່ຳສຸດເຮືອນໜຶ່ງຈະມີປະມານແປດໂຕ ເກົ້າໂຕຂຶ້ນເມືອພີ່ນ້ອງເອີຍ ຖືວ່າບໍ່ຫຼຸດນະ ຄອບຄົວໜຶ່ງ ເພາະວ່າເຂົາເຈົ້າຈະນິຍົມລ້ຽງງົວພີ່ນ້ອງເອີຍ ແຖວນີ້ນະ. ແຕ່ສຳລັບການຈັບຈອງດິນໄວ້ ຫຼືວ່າໝາຍທາງເຮັດຮົ້ວເຮັດສວນ ໝາຍປູກຕົ້ນໄມ້ອຸດສາຫະກຳໄວ້ນະ ກະບໍ່ຄ່ອຍມີດອກພີ່ນ້ອງ. ມີແຕ່ປີນີ້ແຫຼະ ເຫັນເຂົາເຈົ້າເອົາເບ້ຍໄມ້ບິກເຂົ້າມາ ກະ ຖ້າກະກຽມວ່າຊິປູກໝາກບິກນະພີ່ນ້ອງ ແຕ່ວ່າດິນກໍຫຼາຍຢູ່ດອກພີ່ນ້ອງ. ຖ້າໃຜດຸປູກໄດ້ ປູກຫຼາຍກໍໄດ້ຫຼາຍພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບການມາເລາະຊົມບ້ານຫຼັງກົນພີ່ນ້ອງ ກະຊິເບິດສ່ຳນີ້ພີ່ນ້ອງເອີຍ. ບ່າວສົມບູນກໍມາເກາະຕິດວິຖີຊີວິດຂອງຊາວບ້ານຊົນເຜົ່າບລູ ໂດຍສະເພາະແມ່ນບ້ານຫຼັງກົນ ເປັນບ້ານທາງຜ່ານເຂົ້າໄປຫາບ້ານພໍ່ຕາແມ່ຍາຍຂອງບ່າວສົມບູນຫັ້ນ. ບ່າວສົມບູນກະຊິຂໍຝາກຄລິບນີ້ໄວ້ສ່ຳນີ້ພີ່ນ້ອງ ກະຢ່າລືມກົດໄລກົດແຊ ກົດຕິດຕາມພີ່ນ້ອງ. ເຈີກັນໃໝ່ຄລິບໜ້າ ຖ້າພີ່ນ້ອງຢາກເບິ່ງວິຖີຊີວິດໝູ່ບ້ານງາມໆ ແລ້ວກະຢ່າລືມກົດຕິດຕາມຊ່ອງບ່າວສົມບູນໄວ້ເດີພີ່ນ້ອງເດີ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບບ່າວສົມບູນຈົນຈົບ. ຂໍຂອບໃຈ.